ໃສ່ນ້ຳມັນແລ້ວເຮົາກໍຊິເຂົ້າໄປໃນບໍ່ຄຳເນາະ. ໃສ່ເຕັມໆເດີ ໃສ່ຈົນລົ້ນພຸ້ນລະ. ຊື້ແນວໃດ? ສະບາຍດີຍາມເຊົ້າທີ່ນະຄອນຫຼວງວຽງຈັນເນາະ ມື້ນີ້ເນາະ ຢູ່ແຖວໂຮງງານເບຍລາວເນາະພີ່ນ້ອງ ມື້ນີ້ເນາະ. ອັນນີ້ຄືໂຮງງານເບຍລາວເນາະ ໂຮງງານເບຍລາວແຖວນີ້ເນາະ ຢູ່ນະຄອນຫຼວງວຽງຈັນ. ມື້ນີ້ເຮົາຊິພາທຸກຄົນເດີນທາງໄປເມືອງວິລະບູລີເນາະ ແຂວງສະຫວັນນະເຂດເນາະພີ່ນ້ອງ. ເຮົາຊິເອົາລົດບໍລິສັດຂອງພວກເຮົາເນາະ 14 ຄັນ ໄປສົ່ງໃຫ້ບໍລິສັດບໍ່ທອງບໍ່ຄຳຢູ່ເຊໂປນ ຫຼືວ່າວິລະບູລີນັ້ນເອງເນາະພີ່ນ້ອງ. ມື້ນີ້ເຮົາກໍຊິໄປເບິ່ງບັນຍາກາດໃນການເດີນທາງກັນ ວ່າຊິເປັນແນວໃດເນາະ ການເດີນທາງຄັ້ງນີ້ ວ່າຊິມ່ວນຊິມັນ ຫຼືເປັນແນວໃດເນາະ ບັນຍາກາດຕາມເສັ້ນທາງ ວ່າຊິເຈີອຸປະສັກຫຍັງ ແລະ ຊິມີຫຍັງ ເຮົາໄປເບິ່ງໄປຊົມກັນເນາະພີ່ນ້ອງ. ຕອນນີ້ເຮົາກໍເດີນທາງມາໃກ້ຊິຮອດທ່ານາແລ້ງເນາະພີ່ນ້ອງ ເພາະວ່າໄປທາງຫຼັກ 21 ຫັ້ນ ມັນທາງບໍ່ຢາກດີປານໃດເນາະ ທາງນັ້ນເນາະ ເຮົາເລີຍໄປທາງນີ້ ທາງແຄມຂອງ. ໄປທາງຫຼັກ 21 ຫັ້ນລົດຫຼາຍພີ່ນ້ອງ ມາທາງນີ້ລົດບໍ່ຫຼາຍ ບໍ່ຕິດປານໃດເນາະ ເພາະວ່າບ້ານບ່າວຕຸ້ຍກໍຢູ່ໃກ້ນີ້ເນາະ ຢູ່ແຖວຫຼັກ 10 ນີ້ເນາະ ບໍ່ໄກເນາະພີ່ນ້ອງ. ມື້ນີ້ເຮົາເດີນທາງກັນ ວ່າຊິເປັນແນວໃດ ໄປເບິ່ງໄປຊົມບັນຍາກາດໃນການເດີນທາງກັນພີ່ນ້ອງ ໄປເບິ່ງໄປຊົມກັນເລີຍ. ກ່ອນອື່ນໝົດກໍຢ່າລືມໄປກົດໄລ ກົດຕິດຕາມ ກົດ Subscribe ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະພີ່ນ້ອງ. ມື້ນີ້ເນາະ ໄປເບິ່ງບັນຍາກາດໃນການເດີນທາງກັນ ເພາະວ່າລົດເຮົາກໍຊິເປັນລົດຟອດເນາະພີ່ນ້ອງ ຟອດອັນນ່າ ຟອດແຣນເຈີເນາະພີ່ນ້ອງ ຟອດແຣນເຈີເດີ. ໄປເຈີກັນເລີຍພີ່ນ້ອງ. ຕອນນີ້ເຮົາມາຮອດປາກຊັນເນາະ ແຂວງບໍລິຄຳໄຊເດີພີ່ນ້ອງ. ລົດກໍດ້ານຫຼັງ ຂີ່ມາດ້ານຫຼັງເນາະນີ້ ລົດ 14 ຄັນເນາະ ເມື່ອກີ້ເນາະ ລົດ 14 ຄັນ ໃນການເດີນທາງຄັ້ງນີ້. ຕອນນີ້ເຮົາກໍເດີນທາງມາຮອດປາກກະດິງເນາະ ແຕ່ນະຄອນຫຼວງວຽງຈັນມາຮອດປາກກະດິງ ດຽວນີ້ກໍຢູ່ທີ່ ດຽວນີ້ກະ 10 ໂມງແລ້ວເນາະ 10 ໂມງປາຍພີ່ນ້ອງ ຮອດປາກກະດິງເນາະ. ເຮົາໄປເບິ່ງບັນຍາກາດອີກຕໍ່ໄປວ່າຊິເປັນແນວໃດໃນການເດີນທາງຄັ້ງນີ້ເນາະພີ່ນ້ອງ. ຮອດຂົວປາກກະດິງ ນີ້ຄືປາກກະດິງເດີ. ອັນນີ້ຄືຂົວປາກກະດິງ. ວ້າວ ນ້ຳກະດິງ ທາງນີ້ນ້ຳກະດິງເນາະ ທາງນີ້ຈະເປັນນ້ຳຂອງ ນ້ຳຂອງຟາກນັ້ນຈະເປັນໄທເນາະ ປະເທດໄທ. ນ້ຳຂອງຈະຂຸ່ນເນາະ ນ້ຳກະດິງຈະໃສໜ້ອຍໜຶ່ງ ຈະອອກສີຕ່າງກັນ. ອັນນີ້ກໍຂົວປາກກະດິງ. ຕອນນີ້ເຮົາມາຮອດທ່າແຂກເນາະ ມາພັກໜ້ອຍໜຶ່ງ ຢູ່ລາວຟອດ ແລ້ວກໍຊິອອກເດີນທາງໄປວິລະບູລີກັນ ພັກກິນເຂົ້າ. ປ້າ ຄຳໃຫຍ່ເດ້ ກິນຈີ່ຄຳໃຫຍ່ເດ້ ຕາໂລ. ກິນແລ້ວ ເມຍຜູ້ໃດ ຜົວຜູ້ໃດ. ບໍ່ໄປກິນຕົ້ມໄກ່ຫວາ ຕາໂລ? ຫາເງິນຫາຄຳ. ເອົາ ຕົ້ມໄກ່ບ້ານໂຕເດ້ ຮອດແລ້ວເດ້. ທ່າແຂກ ແຊບຫວາ ໜອງບົກເດ້ເນາະ ແມ່ນບໍ່? ເມືອງໜອງບົກຫວາ? ຮະ? ໂອ້ ທາງແບງພຸ້ນເນາະ. ຕາຍແລ້ວເນາະ. ໂອ້ ໝໍນັ້ນຄືວ່າໄປຢູ່ສູງແທ້ ຕົກປຶບຂາຫັກເດ້ເນາະ. ບັນຍາກາດ. ໂອເຄ ຕອນນີ້ເຮົາກໍອອກມາທີ່ຮອດສະຫວັນນະເຂດເນາະ ຮອດເຊໂນ. ມື້ນີ້ເຮົາມາຮອດເຊໂນ ຮອດສະຫວັນນະເຂດເປັນທີ່ຮຽບຮ້ອຍ. ເຮົາຊິອອກໄປຕໍ່ເລີຍພີ່ນ້ອງ ເຮົາຊິອອກໄປທີ່ວິລະບູລີກັນເນາະ. ອັນນີ້ຄືເຊໂນເນາະ ປ້ຳນ້ຳມັນ ປຕທ ແລ້ວກໍມີອັນຄິວລົດເນາະ ເຊໂນ ສາມແຍກເຊໂນເນາະ. ນີ້ ທາງນີ້ ນີ້ກໍດ້ານໜ້ານີ້ກໍຈະເປັນຕະຫຼາດເຊໂນ ອອກໄປເລີຍເນາະພີ່ນ້ອງ. ໄປເບິ່ງບັນຍາກາດໃນການເດີນທາງກັນໄປເຊໂປນ ໄປມິລະບູລີ ເຮົາຊິໄປຮອດຈັກໂມງເນາະມື້ນີ້ເນາະ. ຕອນນີ້ກໍ 2 ໂມງປາຍ 15 ແລ້ວ. ຕອນນີ້ເຮົາກໍຊິອອກຈາກເຊໂນເນາະ ໄປທີ່ເຊໂປນ ຫຼືວ່າວິລະບູລີເນາະພີ່ນ້ອງ ລົດໂດຍສານ. ສະບາຍດີເມືອງພິນ ຕອນນີ້ເຮົາມາຮອດເມືອງພິນ ເດີນທາງມາຮອດເມືອງພິນແລ້ວເນາະພີ່ນ້ອງ ເຂົ້າສູ່ຕົວເມືອງເມືອງພິນເນາະພີ່ນ້ອງ. ມາເສັ້ນທາງເສັ້ນນີ້ເນາະ ແຕ່ເມືອງພິນນີ້ເນາະ ໄປຫາເຊໂປນ ຫຼື ຊາຍແດນເນາະ ເສັ້ນທາງເສັ້ນນີ້ຈະໄປຊາຍແດນຫວຽດນາມໄດ້ເນາະ. ລົດບັນທຸກຫວຽດນາມອາດຈະຫຼາຍໜ້ອຍໜຶ່ງເນາະພີ່ນ້ອງ ແຕ່ເສັ້ນທາງກໍດີເນາະ ເພິ່ນແປງດີເນາະ ເສັ້ນທາງດີ ແຕ່ວ່າດີ ແຕ່ວ່າເລີ່ມເປັນແບບເປັນຮ່ອງແລ້ວເນາະພີ່ນ້ອງ ເສັ້ນທາງເສັ້ນນີ້ ຮ່ອງເລິກເຕີບເນາະ ຂີ່ລົດກໍລະມັດລະວັງເນາະພີ່ນ້ອງ ການເດີນທາງ. ໂອເຄ ຕອນນີ້ເຮົາກໍມາຮອດແຖວນີ້ແລ້ວ ເຮົາຊິມາໃສ່ນ້ຳມັນເນາະ ກຳລັງໃສ່ນ້ຳມັນເນາະ ໃສ່ນ້ຳມັນແລ້ວເຮົາກໍຊິເຂົ້າໄປໃນບໍ່ຄຳເນາະ ບໍ່ຄຳບໍ່ທອງ ວິລະບູລີເນາະ. ໃສ່ນ້ຳມັນກ່ອນ. ຖ່າຍເອົາຜູ້ສາວໃສ່ນ້ຳມັນ ຖ່າຍເອົາແດ່ ນີ້ ຜູ້ສາວເພິ່ນໃສ່ນ້ຳມັນ ແຈກເອັມຮ້ອຍນີ້ເດີ ແຈກເອັມຮ້ອຍນີ້ເດີ ໃສ່ເຕັມໆເດີ ພໍນຳເຈ້ເດີ ກິນສະບາຍເດ້ ພໍນຳເຈ້ ໃສ່ເຕັມໆເດີ ໂດຍ ໃສ່ຈົນລົ້ນພຸ້ນລະ ໃສ່ນ້ຳມັນກ່ອນ. ໂອເຄເນາະ ຕອນນີ້ເຮົາກໍມາຮອດບ້ານບໍ່ ທີ່ວ່າທາງເຂົ້າໄປເມືອງວິລະບູລີແລ້ວເນາະພີ່ນ້ອງ ປະມານຄວາມໄກຄວາມຍາວປະມານ 40 ປາຍກິໂລແມັດເນາະ ນີ້ເນາະ. ອັນນີ້ແຖວນີ້ຈະເປັນບ້ານບໍ່ເນາະ ເລີ່ມຊິຄ່ຳແລ້ວ ຕອນນີ້ກະຖືຢູ່ພໍດີ 5 ໂມງຕົງເນາະພີ່ນ້ອງ. ຕັ້ງນີ້ແຕ່ໄປກະຊິເລີ່ມທາງເປັນອັນນີ້ເນາະ ທາງດິນແດງ ທາງຂຸມເນາະພີ່ນ້ອງ. ວ້າວ ວ້າວ ທາງດິນແດງເດ້ ທາງປູຢາງເດ້ເນາະ ປະສົມປະສານກັນໄປເນາະ ເສັ້ນນີ້ເນາະ ຈົນໄປຮອດວິລະບູລີພຸ້ນແຫຼະເນາະ. ໄປຮອດວິລະບູລີກໍ 40 ປາຍກິໂລແມັດ ກໍໃຊ້ຢູ່ຊົ່ວໂມງໜຶ່ງເນາະ ປະມານຊົ່ວໂມງໜຶ່ງ ຊົ່ວໂມງປາຍໜ້ອຍໜຶ່ງເນາະພີ່ນ້ອງ. ໂອ້ ຂຸມເນາະ ທາງໄງກຸ້ມ ນີ້ໄງ ທາງວິລະບູລີເນາະ ທາງເຂົ້າໄປວິລະບູລີ. ວ້າວ ຄວັນໄງກຸ້ມພີ່ນ້ອງ ລົດທາງດ້ານໜ້າຈົນບໍ່ເຫັນ. ບັນຍາກາດເສັ້ນທາງທາງເຂົ້າໄປເນາະ ເຕັ້ນກະດຶມກະດຶມກະດຶມລົດ. ໂອເຄ ອຸ້ຍ ວ້າວ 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 ໂອ້ ຂີ້ຝຸ່ນຫຼາຍເນາະພີ່ນ້ອງ. ອີ່ຕົນກໍຂີ່ລົດຈັກເລີຍເນາະ. ບັນຍາກາດໃນການເດີນທາງກໍປະມານນີ້ເນາະພີ່ນ້ອງ. ເຮົາໄປເບິ່ງໄປຊົມໃນບໍ່ກັນວ່າຈະເປັນແນວໃດເນາະ. ເສັ້ນທາງເສັ້ນນີ້ກໍປະມານນີ້ແຫຼະ ແນວນີ້ໄປ ແລ້ວກໍມີທາງປູຢາງແດ່ເນາະ. ໂອເຄ ເຮົາໄປເບິ່ງບັນຍາກາດຢູ່ໃນບໍ່ກັນວ່າຈະເປັນແນວໃດ ບໍ່ຄຳ ບໍ່ທອງເນາະ ວິລະບູລີ ໄປເບິ່ງກັນ. ໂອເຄ ຕອນນີ້ເຮົາຮອດບໍ່ຄຳແລ້ວພີ່ນ້ອງ. ພໍດີລົດຈອດເຕັມຢູ່ນີ້ເນາະພີ່ນ້ອງ ຈອດນຳກັນນີ້ ເຕັມ ຈອດຢູ່ເດີ່ນນີ້ແລ້ວເນາະ. ລົດກຽມລາງໃຫ້ລູກຄ້າກ່ອນ. ຕອນນີ້ເຮົາຮອດລະ. ໂອເຄ ຕອນນີ້ເຮົາມາຮອດບໍ່ຄຳແລ້ວເນາະ. ທາງດ້ານໜ້ານີ້ກໍຊິເປັນບໍ່ຄຳແລ້ວພີ່ນ້ອງ. ອັນນີ້ຄືລົດພວກເຮົາເນາະ. ທາງດ້ານໜ້ານີ້ກໍຈະເປັນບໍ່ຄຳ ອັນນີ້ຄືລົດພວກເຮົາມາຈອດນີ້ເນາະ ອັນນີ້ ແຕ່ວ່າຢູ່ນີ້ຈັກຄັນ ພໍດີຮອດລະ. ຕອນນີ້ເຮົາມາຮອດທາງເຂົ້າບໍ່ຄຳລະ ບໍ່ຄຳຈະຢູ່ດ້ານໃນພຸ້ນ ໄປພຸ້ນ. ອັນທາງໜ້ານີ້ກໍມີໄຟແດງບ່ອນເຂົ້າໄປມາເນາະ. ທາງດ້ານນີ້ເພິ່ນກໍໄປທາງເມືອງວິລະ ໃນຕົວເມືອງເນາະ. ທາງເຂົ້າໄປທາງນີ້ຈະເປັນທາງໃນຕົວເມືອງວິລະບູລີເນາະພີ່ນ້ອງ. ທາງດ້ານນີ້ກໍຊິເປັນທາງເຂົ້າບໍ່ເດີພີ່ນ້ອງເນາະ. ທາງດ້ານນີ້ເຂົ້າບໍ່ເນາະ ວົງວຽນ ວົງວຽນເນາະ ວົງວຽນໄປເມືອງ. ໂອເຄ ໄປເບິ່ງບັນຍາກາດໃນຫັ້ນໜ້ອຍໜຶ່ງເນາະພີ່ນ້ອງ ຊິເປັນແນວໃດ. ຕອນນີ້ເຮົາກໍລໍຖ້າເປົ່າຫຼອດເນາະພີ່ນ້ອງ ເປົ່າຫຼອດ ເປົ່າແອລກໍຮໍ ກວດແອລກໍຮໍວ່າຜ່ານບໍ່ ບໍ່ຜ່ານບໍ່ໄດ້ເຂົ້າໄປເນາະພີ່ນ້ອງ. ຊື່ແນວໃດ? ຊື່ສາຄອນ. ສາຄອນ. ໂອເຄ ຂອບໃຈ. ຢຸດເນາະ ມືດເນາະ ຕອນແລງມືດເນາະ ອາດຈະມືດແລ້ວ ເລີ່ມມືດແລ້ວພີ່ນ້ອງ ເຮົາເລີ່ມມືດແລ້ວທາງດ້ານໜ້າ ເພາະວ່າເຮົາມາຄ່ຳເນາະ. ໂອເຄເນາະ ຕອນນີ້ເຮົາກໍມາຮອດທີ່ເປັນທີ່ຮຽບຮ້ອຍເນາະ ຢູ່ທີ່ໂມບາຍເນາະ. ບັດນີ້ເຮົາມາຝາກລົດບ່ອນຈອດລົດ ເອົາລົດໄວ້ເນາະ ບັດເອົາລົດໄວ້ແລ້ວ ເຮົາກໍຊິຂີ່ລົດເຊັກໂກ້ກັບເນາະ. ເອົາ ຄລິບນີ້ຈົບພຽງເທົ່ານີ້ ຢ່າລືມໄປກົດໄລ ກົດຕິດຕາມ ກົດ Subscribe ເດີ. ຕິດໆ ບາຍບາຍ. ນີ້ບັນຍາກາດຮອບ ອັນນີ້ກໍຈະແມ່ນພະນັກງານເພິ່ນຢູ່ນີ້ ນີ້ ເອົາລົດມານີ້. ໂອເຄ.